ສະບາຍດີພໍ່ແມ່ພີ່ນ້ອງເນາະ, ມາພົບກັບຂ້າພະເຈົ້າໃນຢູ່ສວນເນາະ. ມື້ນີ້ຂ້າພະເຈົ້າຈະມາແບ່ງປັນເຄັດລັບເລັກໆນ້ອຍໆເນາະ, ຄືວິທີການປູກກາເຟ, ປູກກາເຟກາຕິໝໍ້ໃສ່ບ້ານເຮົາເນາະ. ປູກແບບສະໄຕຄົນສວນ, ປູກແບບງ່າຍໆ ແຕ່ກໍປູກໃຫ້ໃຫຍ່ໄດ້ຄືກັນເນາະ. ອັນນີ້ເນາະ ຂ້າພະເຈົ້າເນັ້ນເນາະ ສະເພາະພີ່ນ້ອງທີ່ຂາດທຶນ ຫຼືວ່າຂາດງົບ ຫຼືວ່າຂາດປະສົບການໃນການປູກເນາະ, ບໍ່ໄດ້ໄປສຶກສາ ເພາະວ່າເຮົາເປັນຄົນໄທບ້ານເນາະ, ເຮົາຢູ່ກັບບ້ານ ເຮັດກັບບ້ານເນາະ. ແຕ່ມື້ນີ້ຂ້າພະເຈົ້າກໍຈະມາແນະນຳເຄັດລັບວິທີການປູກກາເຟ, ເຊິ່ງຈະປູກແນວໃດນັ້ນ ເຮົາສາມາດເຂົ້າໄປເບິ່ງໄປຊົມນຳກັນເລີຍເນາະ, ເພາະວ່າເຮົາຈະມີອີກຫຼາຍໆຄລິບໃນຕໍ່ໜ້າເນາະ. ແຕ່ສະເພາະໃນຄລິບນີ້ເຮົາຈະເນັ້ນເລື່ອງການປູກກາເຟເນາະ. ແຕ່ໃນທີ່ນີ້ເນາະ ໃນໄຮ່ຂອງຄົນສວນນີ້ເນາະ ບໍ່ໄດ້ມີແຕ່ກາເຟຢ່າງດຽວເນາະ ພໍ່ແມ່ພີ່ນ້ອງເບິ່ງເນາະ, ມີສາລີ ແລ້ວກໍມີໝາກແຕງ ແລ້ວກໍມີຢາ. ພີ່ນ້ອງຢາກໃຫ້ຂ້າພະເຈົ້າແນະນຳ ຫຼືວ່າແບ່ງປັນວິທີການປູກອີ່ຫຍັງເນາະ ແລ້ວກໍປູກແນວໃດ ກໍສາມາດຄອມເມັນມາໄດ້ເນາະ. ແລ້ວກໍມື້ນີ້ເຮົາຈະມາເບິ່ງວິທີການປູກກາເຟແບບສູດບ້ານໆ ສູດແບບສະໄຕຄົນສວນເນາະ. ຂ້າພະເຈົ້າຊິພາພີ່ນ້ອງໄປເບິ່ງເນາະ. ແລະ ກ່ອນອື່ນໝົດເນາະ ເຮົາກໍຕ້ອງມີອຸປະກອນ ແລ້ວກໍມີເບ້ຍກາເຟເນາະ. ອຸປະກອນຂອງເຮົາກໍຄືເນາະ ສຽມເນາະພີ່ນ້ອງ. ໜ້າຕາເປັນແບບໃດນັ້ນເນາະ ພີ່ນ້ອງເຮົາມາເບິ່ງເນາະ. ເອົາສຽມແບບນີ້ກໍໄດ້ ຫຼືວ່າສຽມແບບໃດກໍໄດ້ເນາະ ທີ່ມັນສາມາດຂຸດດິນໄດ້ເນາະ. ຂ້າພະເຈົ້າ ເຮົາໄປເບິ່ງນຳກັນເລີຍເນາະພີ່ນ້ອງ. ດຽວຫຼັງຈາກປູກກາເຟແລ້ວ ເຮົາຈະມາກິນໝາກແຕງໃຫ້ພີ່ນ້ອງເບິ່ງເນາະ. ເນາະ ພວກເຮົາໄປເອົາເບ້ຍກາເຟເນາະ. ນີ້ເບ້ຍກາເຟຢູ່ນີ້ແລ້ວພີ່ນ້ອງ ເຫັນບໍ່? ເບ້ຍກາເຟນີ້ຫຼາຍບໍ່ພີ່ນ້ອງ? ນີ້ເນາະ ເຮົາຈະເລືອກເບິ່ງຕົ້ນທີ່ເຮົາຢາກຈະປູກເນາະ. ເຮົາເອົາຕົວໃດກໍໄດ້ເນາະ ເປັນເບ້ຍກາເຟຄືຈັ່ງຊີ້. ແລະ ຖ້າພີ່ນ້ອງຄົນໃດສົນໃຈວິທີການເຮັດເບ້ຍກາເຟນີ້ເນາະ ກໍຝາກເມັ້ນມາເນາະ, ເຮົາຈະເຮັດໃນຄລິບຕໍ່ໄປ. ຝາກກົດໄລ ກົດແຊ ກົດຕິດຕາມຊ່ອງຂອງຂ້າພະເຈົ້າແດ່ເດີ ໃນຢູ່ສວນ ເພື່ອເປັນການສະໜັບສະໜູນ ແລະ ກໍເປັນກຳລັງໃຈໃຫ້ຂ້າພະເຈົ້າໄດ້ເຮັດຄລິບຕໍ່ໄປ ແລະ ມີເຄັດລັບອີ່ຫຍັງດີໆ ຂ້າພະເຈົ້າຈະມາແນະນຳຢູ່ໃນຊ່ອງນີ້ເນາະ. ເຮົາໄປປູກກັນເລີຍເນາະ. ເນາະພີ່ນ້ອງ ເຮົາມີເບ້ຍກາເຟ ແລ້ວກໍມີສຽມແລ້ວເນາະ. ເຮົາສັງເກດເບິ່ງວ່າມັນຊື່ຢູ່ແຖວໃດເນາະ. ອັນນີ້ກໍເປັນໄຮ່ຂອງໃນຢູ່ສວນເອງເນາະ. ແລ້ວເຮົາຈະມາເລີ່ມຂຸດກັນເລີຍເນາະ, ຂຸດແບບນີ້ເນາະ. ເຫັນບໍ່ພີ່ນ້ອງ? ບາດນີ້ເຮົາຈະເອົາເບ້ຍກາເຟນີ້ລົງເນາະ. ທາງທີ່ດີເນາະ ຖ້າພີ່ນ້ອງຈະເຮັດໃຫ້ດີກວ່າຂ້າພະເຈົ້າກໍໄດ້ ກໍຄືເອົາມີດມາຕັດກົ້ນຖົງນີ້ເນາະ. ແຕ່ຂ້າພະເຈົ້າເຮັດແບບສູດປະຢັດ ກໍຄືຢາກເອົາຖົງນີ້ໄປໃສ່ເບ້ຍອີກເທື່ອໜຶ່ງເນາະ ຫຼືວ່າໄປໃສ່ເບ້ຍໃໝ່ເນາະ ເພື່ອເປັນການປະຢັດຕົ້ນທຶນ. ຂ້າພະເຈົ້າຈະດຶງອອກແບບນີ້ເນາະພີ່ນ້ອງ, ດຶງອອກແລ້ວ ອັນນີ້ກໍເຮົາສາມາດທີ່ຈະເອົາໄປໃສ່ດິນ ແລ້ວກໍໄປໃສ່ເບ້ຍກາເຟອີກໄດ້ເນາະ. ອັນນີ້ຄືເນັ້ນແບບສູດປະຢັດເນາະ. ແລ້ວເຮົາກໍປູກແບບນີ້ເລີຍພີ່ນ້ອງ ແລ້ວກໍຖົມເນາະ. ງ່າຍບໍ່ພີ່ນ້ອງເນາະ? ບັດນີ້ລຽບຮ້ອຍເນາະ, ງ່າຍບໍ່? ອັນນີ້ຂ້າພະເຈົ້າວ່າແບບສູດງ່າຍໆເນາະ, ແຕ່ກໍຍັງມີສູດທີ່ງ່າຍກວ່ານີ້ອີກເນາະ. ຖ້າເຮົາບໍ່ມີຖົງ ເຮັດຈັ່ງໃດເຮົາຊິມີເບ້ຍກາເຟມາປູກເນາະ? ໃຫ້ພີ່ນ້ອງເມັ້ນມາເນາະ, ຢາກຮູ້ກ່ຽວກັບອັນໃດເນາະ ທີ່ຄົນສວນສາມາດເຮັດໄດ້ ແລະກະແບ່ງປັນໃຫ້ພີ່ນ້ອງໄດ້. ຂ້າພະເຈົ້າຈະພະຍາຍາມຊອກຫາວິທີເພື່ອຈະມາແບ່ງປັນໃຫ້ພີ່ໃຫ້ນ້ອງເຮົາເນາະ ໃຫ້ໄດ້ປູກເນາະ. ແລະຂໍໃຫ້ພີ່ນ້ອງກໍປູກກາເຟໃຫ້ໄດ້ຫຼາຍໆ ແລະກະໃຫ້ໄດ້ໝາກໄດ້ຜົນຄືກັນເນາະ. ຂ້າພະເຈົ້າກໍບໍ່ມີຫຍັງເນາະ, ຝາກກົດໄລ ກົດແຊ ກົດ Subscribe ແລ້ວກໍກົດຕິດຕາມຊ່ອງຂອງຂ້າພະເຈົ້າເນາະ ເພື່ອເປັນກຳລັງຈິດກຳລັງໃຈໃຫ້ຂ້າພະເຈົ້າເນາະ. ແນ່ນອນປູກໄດ້ເນາະ, ໃຫຍ່ແນ່ນອນເນາະພີ່ນ້ອງ. ຄລິບນີ້ຂ້າພະເຈົ້າກໍຊິມີປະມານນີ້ເນາະ. ຄວາມຮູ້ເລັກໆນ້ອຍໆທີ່ມາແບ່ງປັນ. ຫາກພີ່ນ້ອງມີວິທີທີ່ງ່າຍ ແລະ ວິທີທີ່ດີ ກໍສາມາດທີ່ຈະຄອມເມັນ ແລ້ວກໍແນະນຳເນາະ, ຂ້າພະເຈົ້າກໍພ້ອມທີ່ຈະສຶກສາ ແລະ ແລກປ່ຽນນຳກັນເນາະ ພີ່ນ້ອງເນາະ. ຂໍຂອບໃຈ. ຄືຂ້າພະເຈົ້າໄດ້ບອກຕັ້ງແຕ່ຕົ້ນຄລິບວ່າ ຫຼັງຈາກເຮົາປູກກາເຟແລ້ວ ເຮົາມາກິນໝາກແຕງເນາະ, ໝາກແຕງຂອງຄົນສວນເນາະ. ນີ້ເນາະ ຈະເປັນໜ່ວຍໃຫຍ່ແບບນີ້. ອ້າວ ເຫັນບໍ່ພີ່ນ້ອງ? ໜ່ວຍໃຫຍ່ງາມນະນີ້ເນາະ, ໝາກແຕງຫອມເນາະ, ໄທບ້ານເຮົາເອີ້ນວ່າໝາກແຕງຫອມເນາະ. ອັນນີ້ຄືໝາກແຕງຫອມເນາະ, ເຮົາກໍປູກຢູ່ໃນສວນນີ້ແຫຼະເນາະ. ປູກກໍງ່າຍຄືກັນເນາະ ອັນນີ້ເນາະ. ສູດເບິ່ງວ່າມັນກິນໄດ້ແທ້ບໍ່ເນາະ, ມັນກິນໄດ້ແທ້ບໍ່ນີ້? ເອົາແບບງ່າຍໆເນາະ, ຢູ່ກິນແບບລຽບງ່າຍ ສະໄຕຄົນສວນ ຄົນບ້ານນອກບ້ານນາເຮົານີ້ແຫຼະເນາະ. ຂ້າພະເຈົ້າກໍເຮັດຫຼາຍຢ່າງຢູ່, ປູກທັງໝາກແຕງ ປູກທັງກາເຟ ແລ້ວກໍປູກທັງເຂົ້າເນາະ, ເຮັດທັງນາເນາະ. ຄລິບຕໍ່ໄປຂ້າພະເຈົ້າອາດຈະເອົາມາແບ່ງປັນເລື່ອງການປູກເຂົ້າ ຫຼືວ່າການເຮັດນາຢູ່ທີ່ເມືອງປາກຊ່ອງນີ້ ເຂົາເຈົ້າກໍເຮັດນາແບບໃດເນາະ. ອັນນີ້ຄືໝາກແຕງທີ່ເຮົາເກັບເນາະ, ໝາກແຕງຫອມ. ງາມບໍ່ພີ່ນ້ອງ? ແຊບ ຫອມ ປູກເອງ ກິນເອງເນາະ. ກໍຢາກຝາກເຖິງພີ່ນ້ອງນຳ ຜູ້ທີ່ເຂົ້າມາເບິ່ງ ຝາກກົດໄລ ກົດແຊ ກົດຕິດຕາມ ແລະ ມີຫຍັງດີໆທີ່ຈະແນະນຳໃຫ້ຂ້າພະເຈົ້າ ກໍສາມາດທີ່ຈະເມັ້ນມາໄດ້ ແລະ ຢາກຮູ້ກ່ຽວກັບການປູກຫຍັງ ປູກກະຫຼ່ຳ ຫຼື ປູກໝາກແຕງ ຫຼືວ່າປູກສາລີ ຫຼືວ່າປູກຢາເນາະ ກໍສາມາດຄອມເມັນມາໄດ້ເນາະ. ຂໍໃຫ້ພີ່ນ້ອງປະສົບຜົນສຳເລັດໃນການປູກເນາະ. ຖ້າໃຜກົດໄລ ກໍຂໍໃຫ້ກາເຟງາມ, ໃຜກົດຕິດຕາມ ຂໍໃຫ້ກາເຟໃຫຍ່ເນາະ. ຝາກແດ່ເດີ ຝາກຊ່ອງໄວ້ໃນອ້ອມເອິກອ້ອມແຂນຂອງພີ່ນ້ອງ. ສຳລັບຄລິບນີ້ກໍຊິຈົບພຽງເທົ່ານີ້ເນາະ. ສະບາຍດີ.